ມື້ນີ້ເປັນອີກໜຶ່ງວັນທີ່ຂີ້ຄ້ານແຮງທີ່ສຸດທຸກຄົນ. ຂີ້ຄ້ານຫຍັງລະ? ຂີ້ຄ້ານສວຍໜ້າ ລ້າງຕາ ແປງຟັນ ອີ່ຫຍັງນີ້ລະ ປະມານນີ້. ຂີ້ຄ້ານລຸກ ມີແຕ່ຢາກນອນ. ໃຜແດ່ເປັນຄືກັນ? ອາກາດຈັ່ງຊີ້ນະ ຝົນຕົກແຮງ ແລ້ວກະຄ່ອຍໆ ແລ້ວກະແຮງຢູ່ ໄປມາຢູ່ເນາະ. ຝົນຕົກລີ ແລ້ວກະເປິກເປື້ອນເໝິດທາງນອກ ບໍ່ມີຫຍັງເຮັດ ແຕ່ວ່າເຫັນສະພາບຕົວເອງແລ້ວຮັບບໍ່ໄດ້. ດຽວເຮົາຈະມາທາໜ້າເດີ. ສຳລັບໃຜແບບວ່າ ໃຜທີ່ມັກແບບວ່າງ່າຍເດີ ແບບພ້າວຊິໄປຫັ້ນມານີ້ເນາະ ແຕ່ຢາກໄດ້ໜ້າຜ່ອງໜ້າເງົາແບບເໝືອນທາຮອງພື້ນເລີຍ ໂຕນີ້ເລີຍເດີທຸກຄົນ. ບອກເລີຍວ່າຕອບໂຈດມາກໆ. ຍັງບໍ່ຕ້ອງເຊື່ອເດີ ບໍ່ຕ້ອງເຊື່ອສົມໆ ຈົນກວ່າເຮົາຈະມາໄດ້ເຫັນກັນ. ນີ້ເລີຍ ໃຊ້ຈົນຊິໝົດແລ້ວແຫຼະ ໃຊ້ຕັ້ງດົນແລ້ວທຸກຄົນ. ໂຕນີ້ນະ ສົມໆ ມື້ນີ້ໜ້ານີ້ຄືໜ້າສົດເລີຍນະ. ຫຼັງຈາກລ້າງໜ້າມາບໍ່ໄດ້ທາກັນແດດ ເພາະວ່າບໍ່ມີແດດເລີຍ ບໍ່ເຫັນຕາເວັນມາ 2 ອາທິດແລ້ວເນາະ. ນີ້ເຮົາຕາມລົງໄປເລີຍທຸກຄົນ ບໍ່ໄດ້ໃສ່ຫຍັງເລີຍເດີ. ອັນນີ້ຈະເປັນຄຸດຊັນຢ່າງດຽວເລີຍນະທຸກຄົນ ຄຸດຊັນຫຼອນໆ. ເບິ່ງແດ່ ຂໍ້ດີຂອງການທາຄຸດຊັນ ດ້ານທາ ມັນຈະເຮັດໃຫ້ໜ້າເຮົານີ້ຊຸ່ມຊື່ນເງົາ. ມັນຈະອອກເໝືອນຄ້າຍໆແປ້ງນ້ຳເດີ ເພາະວ່າຫຍັງ ມັນຈະແຕກຕ່າງກັບຮອງພື້ນເນາະ. ຖ້າໃຜມັກງານທີ່ແບບວ່າບາງເບົາ ແບບວ່າບໍ່ໜຽວເໜີະໜ້າ ແນະນຳເລີຍນະທຸກຄົນ ຄຸດຊັນນີ້ເລີຍເນາະ. ໂຕນີ້ທີ່ສົມໆໃຊ້ຢູ່ ອັນນີ້ສຳລັບເປັນຂອງແບຣນ KO ດູ ທີ່ໃຊ້ຢູ່ຈະເປັນເບີ 02 ເນາະ 01 02 ຈະມີຢູ່ສອງເບີເທົ່ານັ້ນ. ສົມໆເປັນຄົນທີ່ວ່າຂາວກໍບໍ່ໄດ້ຂາວ ແຕ່ວ່າດຳແຮງກໍບໍ່ໄດ້ດຳ ມັນນະຢູ່ລະດັບກາງໆ. ສົມໆໃສ່ເບີ 02 ນີ້ເລີຍເນາະ. ເບິ່ງເດີ ຊ່ວງຄໍທີ່ວ່າທາລົງໄປ ໂອ້ ໜ້າຂ້ອຍຄືເປັນຄົນລະສີແບບນີ້ ເພາະວ່າໂຕນີ້ນີ້ບອກເລີຍວ່າເໝາະກັບການແຕ່ງນົງແຕ່ງໜ້າ ຊິໄປຫັ້ນໄປນີ້ ເຮົາສາມາດຕາມເມກອັບ ຕາມແປ້ງ ຕາມພິສັງໄປໄດ້ເລີຍເດີທຸກຄົນເດີ. ໂຕນີ້ຫັ້ນນະ ເບິ່ງ ຄັນຊິເວົ້າວ່າເໝາະກັບໃຜ ເໝາະກັບເວລາເຮົາຊິໄປຫັ້ນໄປນີ້ ແບບເຮົາພ້າວແຮງໆນະ ເຮົາບໍ່ມີເວລາທີ່ຈະມາແຕ່ງໜ້າ. ສົມໆແນະນຳເລີຍທຸກຄົນ ຄຸດຊັນນີ້ມັນຈະເຮັດໃຫ້ໜ້າເຮົານີ້ເງົາພ້ອມ ໜ້າແບບວ່າມີມິຕິຫັ້ນນະ ໃຫ້ຄວາມແບບວ່າວາວເນາະ ກັບໜ້າເຮົາພ້ອມນະ. ຈຶ່ງມາກໆເລີຍທຸກຄົນ ໃຊ້ແລ້ວມັນຈະເຮັດໃຫ້ໜ້າເຮົານີ້ດູຜ່ອງອໍລາຈັບໄດ໋. ນີ້ເລີຍເນາະ ກ່ອນເຮົາຈະລົງສີນົງສີໜ້ານະ ຢາກແນະນຳວ່າໃຫ້ລົງຄຸດຊັນກ່ອນ. ອັນນີ້ຄືບໍ່ໄດ້ອັນເຮັດພາບໄວເກີນເດີທຸກຄົນ. ທີ່ຈິງອະ ແຕ່ງໜ້າເສັດນະ ສົມໆເສັດນະ ພາຍໃນ ເພາະວ່າອັດຄລິບເດ້ເນາະ ອັດຄລິບມັນຈະໄດ້ຢູ່ປະມານ 6 ນາທີເດີ ຄລິບນີ້ຫາ ແຕ່ວ່າສົມໆຕັດຫຍໍ້ມາເຫຼືອແຄ່ 4 ນາທີໄດ໋ເນາະ. ມັນຍາວໂພດຫັ້ນນະ. ນີ້ແຫຼະ ຄັນໃຜມັກແບບວ່າໄວໆຈັ່ງຊີ້ນະ ເພາະວ່າແຕ່ລະຄົນກໍໄວຢູ່ແລ້ວນະ ແຕ່ສົມໆນີ້ແຫຼະບໍ່ຄ່ອຍໄວປານໃດ. ນີ້ ສັງເກດເບິ່ງຫຼັງມືກໍໄດ້ເນາະ ດ້ານທີ່ທາກັບດ້ານບໍ່ໄດ້ທາເດີລູກຄ້າ. ນີ້ ໃຜສົນໃຈສາມາດສັ່ງໄດ້ເນາະ. ອັນນີ້ສົມໆເພິ່ງນຳເຂົ້າມາເດີ ສຳລັບຄຸດຊັນນີ້ເນາະ. ເພາະວ່າຫຍັງ ໂຕເອງກະຂີ້ຄ້ານແບບອັນນີ້ແດ່ ເພາະວ່າລູກຄ້າບາງຄົນນະ ເຂົາເຈົ້າຖາມຫາຢາກໄດ້ໂຕມັນເຮັດໃຫ້ໜ້າຊຸ່ມເນາະ. ພໍສົມໆສັ່ງມາແລ້ວ ເອົາໄປໃຫ້ເພິ່ນໄດ້ໃຊ້ແລ້ວ ເພິ່ນກໍຕິດໃຈເລີຍທຸກຄົນນະ ເພິ່ນວ່າໃຊ້ຄັກແບບນີ້. ແຕ່ວ່າເຮົາທາແລ້ວເຮົາສາມາດເນາະ ເຕີມເປັນສະຕິກເປັນອີ່ຫຍັງກໍໄດ້ເດີທຸກຄົນເດີເນາະ. ມັນຈະເຮັດໃຫ້ໜ້າເຮົານີ້ແບບວ່າດູແບບວ່າມີສີສັນຂຶ້ນອີກຈັກໜ້ອຍຫັ້ນນະ. ນີ້ ງ່າຍໆເດ້ ສົມໆ ທາໜ້າເວລາໄປຫັ້ນໄປນີ້ນະ ທີ່ເຫັນຢູ່ຫັ້ນ ບໍ່ໄດ້ແຕ່ງອີ່ຫຍັງມາກມາຍເດ້ທຸກຄົນ.